ສະບາຍດີເນາະ ສະຫວັດດີພີ່ໆນ້າໆເນາະ. ມື້ນີ້ກໍຊິມາເລົ່າສະໄໝເປັນບ່າວສູ່ຟັງເນາະ ສະໄໝອາຍຸ 12 13 ສະໄໝນີ້ແຫຼະ ສະໄໝລັກແມ່ໄປຫຼິ້ນບຸນ ແມ່ກໍບໍ່ຢາກໃຫ້ໄປຫຼິ້ນແຫຼະລູກເນາະ ເດັກນ້ອຍບໍ່ຢາກໃຫ້ໄປຫຼິ້ນແຫຼະ ຖ້າໄປແມ່ຊິພາໄປວ່າ ແມ່ວ່າບໍ່ພາໄປຈັກເທື່ອ ບຸນທີ 20 ແຖວເຊໂນແຫຼະ ຢາກໄປຫຼິ້ນແຮງບາດນີ້ ກໍເລີຍລັກໄປ ຂີ່ລົດຖີບໄປ ກໍໄກເຕີບໄປເນາະ ເຮືອນກໍຢູ່ຄຸ້ມ 6 ບັດບຸນທີ 20 ຢູ່ແຖວເດີ່ນບານເນາະ ຂີ່ລົດຖີບໄປບາດນີ້ຫາ ໄປໄກເຕີບ ຮອດເຄິ່ງທາງເມື່ອຍ ຢາກນ້ຳ ເງິນກໍບໍ່ມີ ເຊັດວ່າກວດ ຊິກັບພັດກັບບໍ່ໄດ້ແຫຼະ ຊິຮອດແຫຼະເນາະ ໄປບາດນີ້ ໄປຮອດບໍ່ກ້າເຂົ້າ ຄົນກໍຫຼາຍ ລົດກໍຫຼາຍ ເດັກນ້ອຍເນາະ ຂີ່ລົດຖີບ ຊິຈອດລົດຖີບໄວ້ ໄປຢ້ານລົດຖີບເສຍບາດນີ້ ມັນຊິເຂົ້າໄປຫຼິ້ນທາງໃນ ບັດຄົນຫຼາຍ ບັດຢ້ານ ຄົນແຫຍ່ກັນເນາະ ເຮົາບັດເດັກນ້ອຍໄປຈູງລົດຖີບເຂົ້າໄປ ເຂົາກໍຊິບໍ່ໃຫ້ເຂົ້າເດ້ ເພາະວ່າມັນມີບ່ອນທາງຫັ້ນນະ ເຂົາເອົາເຊືອກເໜັງໄວ້ບໍ່ກ້າເຂົ້າ ກໍໄດ້ຈູງລົດຖີບມາຍ່າງອ້ອມບຸນຫາ ແຄມໆ ມັນບໍ່ກ້າເຂົ້າໄປເດ້ ຊິຖິ້ມລົດຖີບໄວ້ໄປຢ້ານມັນເສຍ ນ້ຳກໍຢາກ ບາດນີ້ເມື່ອຍເດ້ ເດັກນ້ອຍເນາະ ເງິນກໍບໍ່ມີຈັກກີບເດ້ ຂອງອາຍຸປະມານ 12 13 ນີ້ແຫຼະ ເຂົ້າໂຮງຮຽນຊ່ວງນັ້ນປະມານ ປ.5 ເຫິງເຕີບເດ້ບາດນີ້ ຢາກນ້ຳກໍຄໍກໍແຫ້ງ ຢາກແຮງເລີຍນ້ຳຫາ ຢາກເລີຍຄິດໃນໃຈວ່າເກັບນ້ຳແຖວຂ້າງທາງກະຕຸກກະຕິກນີ້ກິນຊະບໍ່ວະ ພັດບໍ່ກ້າເດ້ບາດນີ້ ຄົນພັດຫຼາຍ ພັດອາຍເຂົາເດ້ ຍ່າງໄປຍ່າງມາບາດນີ້ ຕັດສິນໃຈເມືອ ເມືອມັນຈັກຮ້າຍເດ້ເນາະ ມັນຢາກກິນນ້ຳແຮງ ເຮືອນກໍໄກ ລົດຖີບກໍຄັນນ້ອຍເດ້ ລົດຖີບກໍເກົ່າແດ່ ສະເຕີກໍຢາກຫ້ຽນແດ່ນະ ສະເຕີຖີບແຮງກໍດັງຕຣັບ ຕຣັບ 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 ມັນລັ່ນຫັ້ນນະ ຈັກຮ້າຍ ບືນໂນນ ບືນໂນນນະ ແຖວກອງລຳລຽງດອກ ຫາກຂີ່ມາຫາທາງລັດ ແຕ່ກີ້ທາງມັນກໍບໍ່ດີ ທາງມັນກໍເປັນຂຸມແດ່ນະ ຂີ່ໄວ ໝາພັດໄລ່ ໝາກໍຂວາງແຮງເລີຍ ໝາກໍໄລ່ ໄປຜູ້ດຽວເນາະ ເດັກນ້ອຍ ຖີບ ຖີບເບິດແຮງ ມັນສະເຕີມັນຫ້ຽນ ມັນດັງຕຣັ້ມ ຕຣັ້ມ ບັດໂສ້ຕົກປຸບ ປຶບ ບັດໂສ້ບັດເຂົ້າຊະບ່ອນລັອກທາງໜ້າມັນ ເຮົາປັ່ນຫັ້ນນະ ວ່າໂສ້ຂາດ ໂສ້ກໍຂາດ ບາດນີ້ລົດຖີບຫາ ໂອ້ ນ້ຳກໍຢາກບາດນີ້ ສຸດທ້າຍຈູງລົດຖີບໄປ ທັງໃນໃຈກໍຢາກຮ້າຍແດ່ນະ ເທິງຢາກນ້ຳ ເທິງຢາກຮ້າຍ ວ່າຊິຂີ່ລົດຖີບໄວໆ ໃຫ້ຮອດໄວ ພັດໄດ້ຈູງລົດຖີບຊ້ຳບາດນີ້ ປ້ອຍ ຈັ່ງວ່າຊັ້ນ ຫຼາບຄັກ ຕອນຫາຫຼາບແຮງອີ່ຫຼີ ເທິງຢາກໄຫ້ແດ່ ເທິງຢາກໄຫ້ ເທິງຢາກອາຍຄົນແດ່ ເດັກນ້ອຍແຕ່ກີ້ເປັນນຸ່ງສົ້ງຂາເຄິ່ງເນາະ ເດັກນ້ອຍເສື້ອແຂນສັ້ນແຫຼະແຕ່ກີ້ ຄົນບໍ່ຄົນຈ່ອຍໆ ແກງໆແດ່ຊະ ເດັກນ້ອຍເນາະ ຍ່າງໝາກໍເຫົ່າດີຂະໜາດແຖວນັ້ນຫາ ແຕ່ກີ້ມັນໝາຫຼາຍ ແຖວຄຸ້ມ 1 ຄຸ້ມ 2 ຊ່ວງແຕ່ນ້ອຍ ແຕ່ຜູ້ລະ ແຕ່ຄາວເປັນບ່າວ ມັນກະ 10 ກວ່າປີທີ່ແລ້ວເນາະ ພໍແຕ່ພຸ້ນມາຫາຈື່ຄັກອີ່ຫຼີ ຈື່ເທົ່າປານນີ້ຍັງບໍ່ລືມຢູ່ ໝາທີ່ວ່າມັນເຄີຍໄລ່ເຮືອນ ແບບເຂົາລ້ຽງໝາ ຍັງໄປຄູ່ມື້ນີ້ຍັງຈື່ຢູ່ເຮືອນຫຼັງຫັ້ນ ເຮືອນທີ່ບໍ່ໝາໄລ່ເລີຍ ໂສ້ລົດຕົກຈົນໂສ້ລົດຂາດ ຍັງຈື່ຢູ່ເຮືອນຫຼັງນັ້ນຫາ ຈື່ຄັກອີ່ຫຼີ ແຕ່ EP ໜ້າຊິມາເລົ່າຕໍ່ EP ນີ້ຢຸດກ່ອນ.